ມີ FC ເພິ່ນຖາມມາວ່າ ອັນນ້ອງກີ້ຢູ່ບ້ານໃດວ່າຊັ້ນ? ແຕ່ລະໄມ້. ຮະ? ມາແຕ່ລະໄມ້. ທີ່ນະ ຂໍອະນຸຍາດນ້ອງ ເບິ່ງໜ້າເບິ່ງຕາ ເນາະ ຕໍ່ໄດ້ກໍເນາະ ໂອ້ ບໍ່ໄດ້ຍິນເລີຍເນາະ. ບ້ານຫຍັງເກາະ? ຕາແຫຼວໃໝ່. ບ້ານຕາແຫຼວໃໝ່. ຕາແຫຼວໃໝ່ ຂຶ້ນກັບເມືອງຫຍັງກໍນ້ອງຢູ່ນີ້? ເມືອງຈຳພອນ. ເມືອງຈຳພອນ. ອໍ ເມືອງຈຳພອນ ພີ່ນ້ອງເອີຍເນາະ. ເພາະວ່າຫຼາຍທ່ານເພິ່ນ ບາງເທື່ອເພິ່ນກາຍມານີ້ FC ເພິ່ນເບິ່ງເພິ່ນຊົມເນາະ ຫຼືວ່າເພິ່ນຢາກມີໂອກາດກາຍມາທາງນີ້ກໍພໍໄດ້ ມື້ໃດອັນພໍໄດ້ສ່ຽງລອງເບິ່ງຫັ້ນນະ. ໂດຍ 120,000 ເນາະນ້ອງເນາະ. ຊາວ ວ່າເຂດທາງນີ້ ມີແຕ່ທາງນີ້ເດ້ເນາະ. ເຂົາເຈົ້າເພື່ອນບໍ່ນີ້? ໝານໆເດີເນາະ. ລອງສ່ຽງເບິ່ງພີ່ນ້ອງເອີຍເນາະ. ອັນນີ້ສົມມຸດວ່າເຮົາສຸ່ມເບິດທຸກປ່ອງນີ້ ມັນຊິຖືກຢູ່ບໍ່ເນາະ? ຖືກ. ຮະ? ຖືກ. ເຮົາກໍຊິເບິດຫຼາຍຄືກັນຕິ. ເບິດຫຼາຍ ມີຫຼັກລ້ານຂຶ້ນໄປ ເຂົາວ່າ ຕ້ອງລະດັບຫຼັກລ້ານ. ໂອ້ ຍອມແລ້ວ ແລ້ວກໍຈະວ່າຊິເດີ ເນາະ ຍອມແລ້ວແຕ່ນັ້ນເນາະ. ເອົາເງິນເບິດ 50 ເລີຍບໍ່? ເລກ ຊຸມເລກມານີ້. ແມ່ນໆ ມີແຕ່ເລກມາ. ສອງ ສີ່. ຍັງບໍ່ຕິດ ມືດເດ້. ມືດບໍ່? ຄືບໍ່ລໍຫຍັງບໍ່? ເປັນແບບຮ້ອນຫູຮ້ອນຕາຢູ່. ຄືຊິເປັນໄຂ້ໜາວບໍ່? ຮະ? ໜາວ. ຄືຊິເປັນໄຂ້ບໍ່? ບໍ່ນະ ແບບຄືໄຂ້ຄຽງ ຄືຊິເປັນໄຂ້ອີກແຫຼະ. ໄຂ້ຊິຂຶ້ນອີກຈັກ ຢ້ານບໍ່ລອດຢູ່ພີ່ນ້ອງເອີຍ. ຢ້ານບໍ່ລອດ. ໂອ້ ແຕ່ຢ້ານບໍ່ລອດເນາະ. ບໍ່ ສະບາຍດີເດີພີ່ນ້ອງເດີ. ໂອ້ຍເນາະ ສະບາຍດີເດີເນາະ ສະບາຍດີ. ບໍ່ຄຳ ມື້ນີ້ມານຳກັນສີ່ຄົນພີ່ນ້ອງ. ໂດຍ ສີ່ຄົນ ມາສີ່ຄົນບໍ່? ພໍດີທາງໝໍຈິດເພິ່ນກະມານຳກັນມື້ນີ້ກະ ມີວຽກ ວຽກທາງດຽວກັນວ່າຊັ້ນຊະ. ໂດຍ. ວຽກຮ່ວມກັນພີ່ນ້ອງເອີຍເນາະ. ຫຼັງຈາກທີ່ໄມ້ຕອກເນາະ ເຄື່ອງເຮືອນຊານຂອງສາວນວນເພິ່ນມອບໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ມາສົ່ງຄົບເນາະ ຕາມຈຳນວນເບິດທຸກຢ່າງ ຍັງແຕ່ບລັອກກັບປູນ. ມັນກໍບໍ່ແມ່ນເບິດອີກແລ້ວຕິວ່າຊິ ບໍ່ຄົບເບິດທຸກຢ່າງ ແຕ່ວ່າບລັອກກັບປູນ ສ່ຳກັນວ່າ ສ່ຳກັນກັບແບບວ່າ ມາເບິດທຸກຄົນ ຂາດແຕ່ວ່າເພິ່ນເຜີຍວ່າຕິ. ເວົ້າຈັ່ງໃດຕິ ວ່າຮ້ອນເດ້ ສະບາຍແມ່ ບໍ່ຈິດ ສະບາຍບໍ່? ສະບາຍ. ຮ້ອນບໍ່? ຮ້ອນໆ ໜາວໆ ຄືຊິເປັນໄຂ້ໄດ້ບໍ່? ຄືຈັ່ງແບບວ່າຊິຖືກລາງວັນທີໜຶ່ງບໍ່ຈັກດອກມື້ນີ້ບໍ່? ເວົ້າໄດ້ກະ ມື້ນີ້ເລກອອກເດ້ມື້ນີ້. ມື້ນີ້ເນາະ ມື້ນີ້ເນາະ ພາໄປຊື້ເລກເດີ ໃຜມື້ນີ້. ສ່ຽງດວງບໍ່ມື້ນີ້ບໍ່? ຈະມີເລກຫຍັງຊິຊື້ມື້ນີ້? ເລກໃຈ ບໍ່ ຂ້ອຍຊິຊື້ເລກລົດຂ້ອຍ ຂ້ອຍວ່າຫຍັງດອກ. ສ່ຽງດວງບໍ່? ແມ່ນ ຂ້ອຍບໍ່ເຄີຍຖືກຈັກເທື່ອ ຊື້ເລັກໆນ້ອຍໆ ພີ່ນ້ອງ. ໂອ້ຍ ລອງສ່ຽງເບິ່ງ ເພາະວ່າບ້ານເຮົາມັນກໍອອກເລື້ອຍຢູ່ແຫຼະ ແຕ່ວ່າດົນ ສາມເທື່ອເນາະ. ດົນໆ ເຮົາກໍຈັ່ງຊື້ເທື່ອໜຶ່ງ ລ້ຳ ສູງສຸດກໍມີແຕ່ແສນດຽວເທົ່ານັ້ນແຫຼະ ໄປ ປະມານນັ້ນ ຊື້ເລກນະ ບໍ່ໄດ້ຊື້ເກີນນີ້ ສູງສຸດກໍມີແຕ່ແສນດຽວພີ່ນ້ອງ. ເອົາປ່ອງລະ 5,000 ຫຼືວ່າປ່ອງລະ 2,000 ປ່ອງລະ 1,000 ບາງເທື່ອກໍ ບໍ່ໄດ້ຊື້ຊ້ຳ ບາງມື້ກໍບໍ່ໄດ້ຊື້ ແຕ່ວ່າບາງເທື່ອເຮົາຝັນດີໆ ຝັນແບບຄັກໆ ຊີ້ນະ ເຮົາກໍຢາກລອງເບິ່ງຊີ້ນະ. ຢາກລວຍບໍ່? ເບິ່ງເນາະ. ຢາກລອງສ່ຽງເບິ່ງ ສ່ຽງດວງເບິ່ງເນາະ. ເພາະວ່າມັນກະຄື ມັນກະຖືກກົດໝາຍຢູ່ເດ້ພີ່ນ້ອງ. ບໍ່ໄດ້ ບໍ່ແມ່ນ ແບບຄືລອດເຕີຣີ ແບບຄືລອດເຕີຣີໄທນີ້ແຫຼະ ແບບດຽວກັນ ແຕ່ວ່າບ້ານເຮົາລະເພິ່ນຊິເຮັດແບບກົດເອົາ ກົດເອົາ. ແບບເລກຢູ່ບ້ານເຮົາລະເພິ່ນກົດເອົາ. ຢູ່ໄທຄືກັນ ຊື້ຫຼາຍກໍເບິດຫຼາຍ ຢູ່ລາວຄືກັນ ຊື້ຫຼາຍກໍເບິດຫຼາຍ. ແບບລອດເຕີຣີຫັ້ນແຫຼະ ແຕ່ວ່າບ້ານເຮົາມັນຈະອອກເລື້ອຍກວ່າເນາະ. ແຕ່ວ່າເຮົາຊື້ ເຮົາຕ້ອງໃຫ້ມັນມີຂີດຈຳກັດເດ້ເນາະ. ຄົງແຕ່ແສນ ປະມານນັ້ນ ຄົງແຕ່ແສນດຽວນະຂ້ອຍ ຫຼືວ່າແສນ 120,000 ຊີ້ແຫຼະ ປະມານນີ້ແຫຼະ ປະມານນັ້ນ. ກໍຈິດເຊື່ອວ່ານັກ ເຂົາເຈົ້າບໍ່ແມ່ນຊິມີແຕ່ເຮົາດອກໄປ. ຈະມີເລກຫຍັງໃນໃຈມື້ນີ້? ເອົາ ຂ້ອຍຈັ່ງວ່າເລກລົດຂ້ອຍນີ້ ເຄີຍຖືກຈັກເທື່ອ ແຕ່ວ່າມັນອອກເລື້ອຍຢູ່ເດ້ ແຕ່ຂ້ອຍບໍ່ເຄີຍຖືກ. ປ້າ ຂ້ອຍກໍຝັນຄັກອີ່ຫຼີເດ້. ວານນີ້ກໍເຈີມື້ວານ ເມື່ອຄືນນີ້ຝັນຄັກອີ່ຫຼີ ປ້າໂທ້ວ່າ ເອົ້າ ວ່າ ແຕ່ວ່າບໍ່ບອກ ຂ້ອຍຊິຊື້ ຖ້າເບິ່ງວ່າຂ້ອຍຊື້ພຸ້ນ. ແຕ່ວ່າຂ້ອຍຊື້ພຸ້ນ ເຮົາວ່າຂ້ອຍຊິຊີ້ເອົາເດ້ວ່າເອົາໂຕນີ້ຊີ້ນະ ຊຸມໂຕນີ້ໃຫ້ເດີວ່ານະ. ຊື້ຢູ່ໃສເຮີ້ຍເນາະ? ມີບໍ່? ມີຮ້ານຢູ່ບໍ່ແຖວນີ້? ກາຍຮ້ານນັ້ນບໍ່ໄດ້ເດ້. ເນາະ ເບິ່ງ ແຖວນີ້ກະ ນັ້ນກະມີແຕ່ຮ້ານນັ້ນແຫຼະ ຮ້ານຫຍັງເກາະ ສາວຫຍັງເກາະ ແຕ່ວ່າຮອດຮ້ານ ສາວຫຍັງເຮົາຊື້ຕະກີ້ນະ? ນ້ອງ ນ້ອງຫຍັງວະ? ນ້ອງກີ້ບໍ່? ນ້ອງກີ້ບໍ່ຊື່ລາວນະ? ນ້ອງກີ້. ລາວເວົ້າຜູ້ໄທໃດ ພາຂ້ອຍຊື້ເດີ. ຮະ? ເຈົ້າແນ່ພາຊື້. ມີແຕ່ ເພາະວ່າທາງຜ່ານໄປທາງນີ້ນະ ທາງອອກກໍໄປແລ້ວບໍ່? ທາງຕິ ແມ່ນແລ້ວ ຄົນຫຸ້ມຢູ່ ໄປເລີຍບໍ່? ໄປບໍ່? ຖ້າວ່າຝັນຄັກກໍລອງສ່ຽງເບິ່ງເປັນຫຍັງຕິ. ພາເມືອ ພາໄປແລ້ວກໍພາເມືອ. ພາເມືອ. ລອງເບິ່ງບໍ່? ລອງເບິ່ງບໍ່? ຜູ້ເຖົ້າຜູ້ແກ່ມັນກໍຊື່ຢູ່ນະເນາະ. ສ່ຽງດວງເບິ່ງ. ວ່າຊິນັ່ງຖ່າຍໃນລົດດອກ. ຮະ? ບໍ່ຄຳບໍ່ສ່ຽງນຳໝູ່ບໍ່? ບໍ່ ບໍ່ເປັນ. ພີ່ນ້ອງເອີຍ ລອງສ່ຽງເບິ່ງ. ຖືກໄດ້ແມ່ ພີ່ນ້ອງເອີຍ. ຫືມ? ຖືກໄດ້ແມ່ເນາະ. ເຫັນເຂົາເຈົ້າໄດ້ 10 ກວ່າຕື້ 800 ລ້ານ 400 ລ້ານ. ໂອ້ຍ ກີ້ນີ້ນະ ໃຜ ຂ້ອຍເຫັນມື້ກີ້ນີ້ນະ 2 ຕື້ 5,000 ປ່ອງລະ 5,000 ນະ ໄດ້ 2 ຕື້. ຄັນຂ້ອຍຖືກ ຫົກໂຕບໍ່? ຄັນຂ້ອຍຖືກມື້ນີ້ ຂ້ອຍຊິລ້ຽງເຕັມຮ້ອຍຜູ້ລະຂວດ. ບໍ່ຈິດ 2 ຕື້ນີ້ 2 ຕື້ເປັນເງິນບາດເທົ່າໃດ? ວ່າເດ້ພີ່ນ້ອງ. ມັນຕົກຢູ່ ລອງໄລ່ເບິ່ງນີ້ ຂໍອະນຸຍາດ ລ້ານປາຍ. ຢູ່ບ້ານເຮົາປັດຈຸບັນນີ້ 2 ລ້ານປາຍເນາະ. 1,000 ບາດ. ຕົກຢູ່ 2 ລ້ານປາຍເດ້. ແມ່ນບໍ່? ເອົ້າ. 2 ລ້ານບໍ່? ເພາະວ່າລົດເປັນຕື້ກໍປະມານລ້ານປາຍ ລ້ານປາຍ ເກືອບ 3 ລ້ານ ມັນບໍ່ຈັກບໍ່? ເນາະ. ປະມານ ປະມານນັ້ນແຫຼະ. ປະມານນີ້ແຫຼະ. ເວົ້າຕື້ຄືເປັນຕາຢ້ານເດ້ພີ່ນ້ອງ. ໄປຊະ. ບ້ານເຮົາມັນແບບ ຮອດໄດ້ເດ້ນີ້. ໃບເງິນແສນເງິນລ້ານ. ຮອດໝ່ອງຊື້ເລກເດ້ນີ້. ຊື້ເລກກໍລົງ. ໄປໆ ລອງເບິ່ງ. ບໍ່ຄຳຢູ່ລົດບໍ່? ບໍ່ຊື້ ບໍ່ລອງສ່ຽງເບິ່ງບໍ່? ເປັນຫຍັງ? ບໍ່ເປັນຫຍັງວ່າຊັ້ນ. ໄປຊະພີ່ນ້ອງເອີຍ. ໂຕ ເຢັນຈ້ອຍໆ. ໜາວແທ້. ລະວັງເດ້. ສະບາຍດີເນາະ ສະບາຍດີ. ສະບາຍດີເດີ ສະບາຍດີເນາະ ທາງນ້ອງ ນ້ອງກີ້ເນາະ. ເລກຫຍັງເນາະຊິອອກມື້ນີ້? ບໍ່ຮູ້. ບໍ່ຈິດມີ ມີອັນນັ້ນບໍ່ນ້ອງ? ມີເອີ້ນຫຍັງເກາະ? ບັນຫາບໍ່? ບັນຫາ ອັນນັ້ນມັນ ບັນຫາ. ເຈົ້າຊື້ເລກບໍ່ນີ້ບໍ່? ບໍ່ແມ່ນເລກຜັນບໍ່? ກໍຜັນຢູ່. ບໍ່ ອັນນັ້ນມັນອັນນະ ໃບຫຍັງເກາະ ເອີ້ນວ່າໃບນັ້ນນະ ໃບໃຫຍ່ໆ ໃບເລກຫັ້ນນະ. ນີ້ເດ້ ເປັນແປ້ນແມ່ນບໍ່? ແມ່ນເນາະ. ມັນບໍ່ຄືກັນກັບຢູ່ພຸ້ນເນາະ. ບັນຫາເພິ່ນເອົາຫຍັງເກາະມັນ? ນີ້ເພິ່ນຈະເອົາໃຫ້ບັນຫາຢູ່. ຂ້ອຍບໍ່ໄດ້ຊື້ເລກດົນເຕີບໄປເດ້. ຮູ້ຈັກວ່າ ໂອ້ ດົນເຕີບແລ້ວເນາະ ບໍ່ໄດ້ຊື້. ໂອ້ ແນວນີ້ບໍ່? ຂໍອະນຸຍາດເດີ. ຢາກແມ່ນບໍ່ແບບຊີ້ນະ? ກໍເບິ່ງ ເຮົາເຄີຍຊື້ແບບນີ້ແຫຼະ. ເປະບໍ່ແບບຊີ້? ໂອ້ ມີກົບນຳໃດນະ. ສັດຫົວງາມ ລົດເຈົ້າເດີ ໄປຕາມປ່າ ເນາະ. ກົບນະລົດເຈົ້າໄດ້ບໍ່ເສຍເລີຍ. ສັດຫົວງາມໄປຕາມປ່າຫຍ້າຄາ. ໄປນຳສາມງວດໄດ້ເດ້. ທໍ່ເດ້. ຮະ? ຊິອອກອີກຈະບໍ່ ວ່າຊິປ້າອອກຈັກເນາະ. ສັດຫົວງາມຄືເພິ່ນວ່າ. ເປັນໄຂ້ບໍ່ມື້ນີ້ ຄືໃສ່ແມສມື້ນີ້? ບໍ່ສະບາຍ. ຄືແຕ່ຂະໜາດທາງເຮົາເອງກໍຍັງປືດໆປາດໆຢູ່ເນາະ. ເພາະວ່າຫົວລົມອອກເນາະ. ອາກາດເລີ່ມປ່ຽນແປງ. ໃຊ່ບໍ່ ສະດີ ບໍ່ສະທ້ອນແສງບໍ່? ໄດ້ຢູ່ບໍ່? ໃຫ້ວ່າມັນຍ້ອນແສງ. ກິນອອກແລ້ວແມ່ນບໍ່ບັດນີ້? ເຮັດໄດ້ຊະ ມີເດັກອັນນີ້ນຳ. ງວດກີ້ນີ້ມັນອອກເລກຫຍັງເກາະ? ອໍ ເລກນົກກັງແກນຳ. ອອກເລກນົກກັງແກ. ພັນໜຶ່ງເທົ່າໃດເກາະ? ພັນໜຶ່ງ ຄຳວ່າເດັກຈົດ 60. 60. 60. ຄືທາງນັ້ນເນາະ. ລາວມີແຕ່ເລກກົດບໍ່ທິດ? ບໍ່ ມີແຕ່ເລກກົດບໍ່? ແມ່ນ ມີແຕ່ເລກກົດ. ອັນເລກຈົດບໍ່ໄດ້ມີ. ເອົາເດັກມ້າໃຫ້ອ້າຍ ເດັກມ້າ ເດັກມ້າ. ໄດ້ຍິນນັ້ນຢູ່ ປ້າລາວອັນນັ້ນເດ້ ປ້າຫຍັງເກາະ? ຊຸມເດັກມ້າເບິດເລີຍ. ເອົາເລກຊຸມບໍ່? ບໍ່ໄດ້ກຳນົດເອງບໍ່? ປ່ອງລະພັນ ທຸກປ່ອງເລີຍລະ ເພື່ອເອົາຮອດ ແມ່ນເລີຍເນາະ. ຊິໄດ້ຄົນບໍ່ຄ່ອຍຊື້ເລກເນາະ. 52 ເນາະ. 52 ໄປທະບຽນບໍ່ຕິດ. ພຸ້ນນະ ເຈ້ຍເພິ່ນຈົນເບິດເລີຍ. ມັກຢູ່ເດ້. ເຈ້ຍເພິ່ນຈົນເບິດ. ແລ້ວກໍຈະເຝົ້ານັ້ນເດີ ດຽວອ້າຍຍັງຊິນັ້ນຢູ່. ກໍໄດ້ກິນຮຽບຮ້ອຍນຳເລີຍເນາະ. ບ່າວຈິດເຄີຍແວະຊື້ຢູ່ບໍ່ນີ້? ບໍ່ເຄີຍແລ້ວ. ຄັ້ງແລກບໍ່ນີ້? ເຄີຍແລ້ວ. ມາກໍ ແຕ່ວ່າມາຢູ່ຈັກເນາະ. ໂອ້ ເຈ້ຍເພິ່ນຈົນເບິດບໍ່? ປ່ຽນແມ່ເດັກກ່ອນສັກໜ້ອຍເນາະ. ລຸ້ນປ່ຽນຜູ້ນີ້ນະ. ບໍ່ຄ່ອຍຊິເດັກປານໃດບໍ່ນີ້ນະ. ບໍ່ຄ່ອຍຊິເດັກ ປ່ຽນແມ່ເດັກກ່ອນຈັກໜ້ອຍ. ໄດ້ແລ້ວບໍ່ບາດ? ໃຫ້ຕົວນີ້ບໍ່? ທຸກປ່ອງໄດ້ບໍ່? ເພາະວ່າມັນໄດ້ເຕັມຕາ. ເບິ່ງເດີ ຂໍອະນຸຍາດຕົວນີ້. ມັນຍັງບາດນີ້ ເບິ່ງກັບຫົວບໍ່? ເບິ່ງກັບຫົວ. ຈຸຄົນເອົາເອງເລີຍບໍ່ນີ້? ບໍ່ແມ່ນເນາະ ເບິ່ງກ່ອນ. ນີ້ 12 ເນາະ 12 ພັນ. ປ່ອງລະພັນບໍ່? ເອົາຮອດ 50. 50 ບໍ່? ປ່ອງລະພັນ ຮອດ 50. 50 ປ່ອງເລີຍ. ຊຸມອີກບໍ່? ຊຸມອີກກໍໄດ້. ມັນມີເບິດແລ້ວແມ່ນບໍ່? ມັນມີທຸກປ່ອງເດ້ເນາະ ແມ່ນບໍ່? ມີສາມປ່ອງເດ້. ມີສາມປ່ອງເນາະ ແມ່ນບໍ່? 12 52 ເດ້ 12 52 92. ສົມມຸດວ່າເຮົາສຸ່ມເບິດທຸກປ່ອງນີ້ ມັນຊິຖືກຢູ່ບໍ່ເນາະ? ຖືກ. ຮະ? ຖືກ. ເຮົາກໍຊິເບິດຫຼາຍຄືກັນຕິ. ເບິດຫຼາຍ. ມີຫຼັກລ້ານຂຶ້ນໄປ ເຂົາວ່າ ຕ້ອງລະດັບຫຼັກລ້ານ. ໂອ້ ຍອມແລ້ວ ແລ້ວກໍຈະວ່າຊິເດີ ອັນນີ້ຊິເອົາ ເນາະ ຍອມແລ້ວແຕ່ນັ້ນເນາະ. ເອົາເພິ່ນເບິດ 50 ເລີຍບໍ່? ເຫຼັກ ຊຸມເຫຼັກມານີ້. ແມ່ນໆ ມີແຕ່ເຫຼັກມາ. 24. ອາກາດໜາວພີ່ນ້ອງເອີຍ ຊ່ວງນີ້ກໍໄດ້. ຈັກອົງສາບໍ່ນີ້ ເບິ່ງກ່ອນ. 24 ໜຶ່ງເດ້ນະ. ຢ່າຮອດເດີ ຢ້ານເດ້ ຢ້ານນ້ອງສີກ. ຢ້ານເພິ່ນສີກເຄື່ອງບິນນຳກັນບໍ່? ນ້ອງກີ້ ບໍ່? ອາກາດນີ້ພີ່ນ້ອງເອີຍ 22 22 ອົງສາ. ອີກຄ່ຳນີ້ ຊ່ຳຈັກໜ້ອຍກໍຈະເຢັນລົງອີກ. ເຢັນລົງອີກ. ບ້ານເຮົາຊ່ຳນີ້ໜາວແລ້ວພີ່ນ້ອງ. ເຊົ້ານີ້ຂ້ອຍເບິ່ງ 10 16. ບ້ານເຮົາຊ່ຳນີ້ໜາວແລ້ວ. ພໍດີ 48 48 12 ພັນບໍ່ຈິດ? 0952. ອໍ ເອົາໄປຊື້ໄດ້ບໍ່ເຈົ້າ? ແລ້ວກໍກັບໃຫ້ອ້າຍນີ້ ເອົາຕົວນີ້ແຫຼະ 09 ດຶງໄປເລີຍບໍ່ຫຍັງ? ບໍ່ຄ່ອຍຊື້ເລກປານໃດ. ໂອ້ໂຫ ແມ່ນປ່ອງອັນນັ້ນເດີ ປ່ອງລະ 5,000 ເອີຍ ປ່ອງ 10 ລອງສ່ຽງດວງເບິ່ງພີ່ນ້ອງເອີຍເນາະ. ເຮີ້ຍ ອັນ ເລັກໆນ້ອຍໆ ແລະເຮົາກໍບໍ່ໄດ້ແບບວ່າ ແບບວ່າເດັ່ນຈົນແບບນັ້ນດອກເນາະ. ສ່ຽງຄວາມຝັນເນາະ. ສ່ຽງຄວາມຝັນເບິ່ງ ບາງເທື່ອມື້ໃດເຮົາຝັນແບບຄັກໆ ກໍເຮົາກໍຢາກລອງເບິ່ງຊີ້ນະ. ເອົາຢູ່ ເອົາເລີຍ ເອົາເລີຍ. ດຽວເພິ່ນມາໃຫ້ໂຊກໃຫ້ລາບເນາະ. 10 ພັນເງິນ. ເບິ່ງກ່ອນເດີ 9052 2 ຍັງບໍ່ໄດ້ແມ່ນບໍ່? 2509 2509. ກັບບໍ່? ກັບເລີຍ. ຕົວນີ້ເອົາ 5,000 ໃສ່ຕົວນີ້ ເບິດຫຼາຍເລີຍ. ບໍ່ເທົ່າໃດແລ້ວ. ຈັກນຳນ້ອງເພິ່ນ. 48 48 ນີ້ລະ 60 ພັນ. 60 ບໍ່? ເລກ 90 ນີ້ເລກຫຍັງເກາະ? 90 ເລກໜ້ານັ້ນ 09 ບໍ່ ຫຼື 90? ນີ້ເນາະ 90 ເນາະ. ເລກຫຍັງ ເລກນາກບໍ່? ເອົາເລີຍ ບໍ່ຈິດເລີຍ. ພໍແລ້ວ ເອົາແຕ່ເລກລົດກໍພໍແລ້ວ. ຢູ່ໃດ? ນຳໂລດ ນຳໂລດ. ຮະ? ເລກນາກນຳ. ມັນເບິດຫຼາຍ. ເປັນ 73. ຂ້ອຍຄິດບໍ່ອອກຢູ່ເລີຍ. ໃຫ້ນ້ອງກີ້ສຸ່ມໃຫ້ ຊັດນຳຊັດດຶງວ່າຊິຈັ່ງໃດ ເພື່ອນ້ອງກີ້ເພິ່ນໃຫ້ໂຊກ. ມີຄົນຖືກຢູ່ແລ້ວວ່ານີ້ ມີຄົນຖືກນຳຢູ່ບໍ່? ມີຄົນຖືກຢູ່. ວ່າຝັນຄັກບໍ່ ລົງມາແລ້ວວ່າ ລືມ ລືມບໍ່? ກັບທ້ອງມາວ່າຊິມາຊື້ເລກແລ້ວເນາະ. ເອົາເລກ ແລ້ວກໍເລກຫຍັງກໍ 40 ບາດ. ເລກອັນນັ້ນເດ້ ເລກອິນຊີ 40. ອິນຊີເນາະ. ໂອເຄ ສີ່ບໍ່? ອິນຊີ ໄດ້ອິນຊີ ແຕ່ວ່າ ເດ້ ລົງມືເຈົ້າໄດ້ບໍ່ແຊນເດ້. ເອົາອັນນີ້ບໍ່? 40 ອິນຊີ. ກິນມັນອອກຄັນເກເນາະ ມັນຊິອອກຕົວໃໝ່ບໍ່ຈັກເດ້ ມັນສັດປີກຄືກັນ. ກົບຄືເກົ່າບໍ່ເຮີ້ຍເນາະ? ໃຫ້ນ້ອງກີ້ເພິ່ນ ເອົາ ຄິດວ່າເລກຫຍັງຊິອອກນ້ອງ? ກົບຢູ່ ແຕ່ວ່າເຮົາເອົາປີ້ນເອົານະເນາະ ສຸ່ມປີ້ນເອົານະ. ແມ່ນເບິດນີ້ຊິອອກວ່າຊິ ແປວ່າມັນຊິເປັນ 64 ເນາະ ແລ້ວເຮົາເອົາ 46 ເນາະ. ເຮີ້ຍ ເລກຫຍັງ 46? ເອົາ 46 46 ແລ້ວກະ 42 ກັບ ຮະ ເອົາເລກຫົກໂຕສຸ່ມ ປີ້ນເອົານະ ກັບເອົາ ປ່ອງຫ້າກໍໄດ້. ປີ້ນຕີລັງກາເອົາເລີຍ ຮະ 42 ກັບປ່ອງຫ້າເລີຍ ສ່ຳກັນ ສ່ຳກັນກໍໄດ້. ລວມເບິດ 120,000. ຫຶ? ລວມເບິດ 120,000. 120,000. 120,000 ພໍດີເລີຍ. ບໍ່ຄ່ອຍຊື້ເລກປານໃດບໍ່? ບໍ່ຄ່ອຍຊື້ເລກປານໃດ. ບໍ່ 120,000 ຄືວ່າແສນວ່າແຫຼະ ກຳນົດຮອດແຕ່ຫຼັກແສນ ບໍ່ຊື້ເກີນນີ້. ອັນນີ້ຍັງບໍ່ຮອດແສນເດ້ນີ້. ເອົາໃຫ້ມັນຮອດແສນ. ບໍ່ ພໍແລ້ວ. ມີ FC ເພິ່ນຖາມມາວ່າ ອັນນ້ອງກີ້ຢູ່ບ້ານໃດວ່າຊັ້ນ? ແຕ່ລະໄມ້. ຮະ? ມາແຕ່ລະໄມ້. ນີ້ນະ ຂໍອະນຸຍາດນ້ອງ ເບິ່ງໜ້າເບິ່ງຕາ ເນາະ ຕໍ່ໄດ້ຄົນ ໂອ້ ບໍ່ໄດ້ຍິນເລີຍເນາະ. ບ້ານຫຍັງເກາະ? ຕາແຫຼວໃໝ່. ບ້ານຕາແຫຼວໃໝ່. ຕາແຫຼວໃໝ່. ຂຶ້ນກັບເມືອງຫຍັງເກາະນ້ອງຢູ່ນີ້? ເມືອງຈຳພອນ. ເມືອງຈຳພອນ. ອໍ ເມືອງຈຳພອນ ພີ່ນ້ອງເອີຍເນາະ. ເພາະວ່າຫຼາຍທ່ານເພິ່ນ ບາງເທື່ອເພິ່ນກາຍມານີ້ FC ເພິ່ນເບິ່ງເພິ່ນຊົມເນາະ ຫຼືວ່າເພິ່ນຢາກມີໂອກາດກາຍມາທາງນີ້ກໍພໍໄດ້ ມື້ໃດອັນ ພໍໄດ້ສ່ຽງລອງເບິ່ງຫັ້ນນະ. ໂດຍ 120,000 ເນາະນ້ອງເນາະ. ຊາວ ວ່າເຂດທາງນີ້ມີແຕ່ທາງນີ້ເດ້ເນາະ ເຂົາເຈົ້າ ລອງເທົ່າເພື່ອນ ເພື່ອນບໍ່ນີ້? ໝານໆເດີເນາະ. ລອງສ່ຽງເບິ່ງພີ່ນ້ອງເອີຍເນາະ. ອັນນີ້ອີ່ຫຍັງກໍຊິວ່າຫຍັງ ສ່ຽງດວງເນາະ. ບໍ່ໄດ້ຫຼິ້ນການພະນັນເດ້ພີ່ນ້ອງເອີຍເນາະ. ສ່ຽງດວງເບິ່ງ ເປັນດຽວກັນກັບລົດເຕີຣີ້. ໃຊ້ແລ້ວບໍ່ເຈົ້າ? ແລ້ວເດ້ ເນາະ. ແລ້ວແຫຼະ ເຈົ້າ ຄັນຖືກ ຊື້ກ່ອນຂ້ອຍເນາະ. ຄັນຖືກນີ້ຊິ ເສຍໄດ້ໃດ? ຊິໃຫ້ນ້ອງກີ້ເພິ່ນ ນ້ອງກີ້ແມ່ນບໍ່? ຈັກປີແລ້ວກໍ? ນ້ອງກີ້ 14 14 ປີ. 14 ປີ. ໃຫ້ເທົ່າໃດເນາະ? 50,000 ພໍບໍ່? ໂອ້ຍ ເອົາ 50,000 ນີ້ ຖືວ່າທີໜຶ່ງໄດ້ 50,000. ແມ່ນ. 5 ລ້ານ ເທົ່າໃດກໍເອົາແລ້ວ ຂ້ອຍເພິ່ນໃຫ້ເດ້. ໃຫ້ຢູ່ດອກພີ່ນ້ອງເອີຍເນາະ. ເອົາຖືກກ່ອນເດີຕິ. ບໍ່ ເອົາຄັ້ງແລກເດ້ນີ້. ເຄີຍຊື້ຫຼາຍບ່ອນຢູ່ ມັນຫາກມັນບໍ່ໝານຈັກບ່ອນ. ອາດຈະປ່ຽນ ອາດຈະເປັນໝ່ອງໝານກໍມີຕົວນີ້ເນາະ. ຄັນໄດ້ກົດນ້ອງເພິ່ນຈົດກໍຊິຊື້ຢູ່ ມັນນັ້ນຢູ່. ເລກຫຍັງຊິອອກ? ບອກບ່າວຢູ່. ໄປຊະ ໄປເດີນ້ອງ ເນາະ ມາ ຂອບໃຈຫຼາຍໆ. ໂດຍ ພຸ້ນແຫຼະ ມື້ໜ້າ ເພາະວ່າກໍຊິໄດ້ກາຍໄປທາງນີ້ເລື້ອຍຢູ່ ພີ່ນ້ອງເອີຍ ເພາະວ່າເຮົາມີວຽກທາງຢູ່ບ້ານປາກ້ວຍນະ ກໍຊິໄດ້ກາຍໄປທາງນີ້ເລື້ອຍຢູ່. ຖ້າມື້ໃດເລກອອກກໍຊິ ຄືວ່າມື້ໃດຝັນດີໆກໍຊິແວ່ຢູ່ເນາະ ຄັນມື້ໃດຝັນບໍ່ດີປານໃດກໍເມືອເລີຍ. ໄປເລີຍນ້ອງເດີ ໂດຍ ໄປພີ່ນ້ອງເອີຍ ເດີນທາງກັບກ່ອນ. ພໍດີຕອນນີ້ກໍຈັກໂມງກໍ? 5 ໂມງ 5 ໂມງເນາະ ເພິ່ນມາຮອດບ້ານກໍຊິຄ່ຳຢູ່. ໄປ ໂອ້ຍ ສັ່ນແທ້ນີ້. ໜາວບໍ່? ຊິຈະໜາວ. ເຢັນໆ. ປິດແອຊະ ເປັນຫຍັງຈະ? ປິດແອບໍ່? ໂອ້ ບັນຍາກາດ ໂອ້ໂທ້ ພີ່ນ້ອງເອີຍ ໂດນຄ່ຳ ໄດ້ບໍ່ຈິດ? ຄັນຖືກນີ້ກະຊິໃຫ້ຢູ່. ໃຫ້ໃຜ? ເຕັມຮ້ອຍ ບໍ່ ຜູ້ລະ ເອົາໃຫ້ຮ້ອຍຜູ້ລະຂວດເນາະ. ບໍ່ຕ້ອງເວົ້າສູງເນາະ. ບໍ່ຕ້ອງເວົ້າສູງ. ເອີ ຮ້ອຍກໍຮ້ອຍຊັ້ນນະ. ຄັນຖືກນີ້ເອົາຮ້ອຍຜູ້ລະຂວດ. ນ້ອງກີ້ນີ້ 50,000 ເວົ້າໃຫ້ຫຼາຍ. ອັນນັ້ນກໍໃຫ້ສາມີນາເບິດ. ເອີ ໃຫ້ຂ້ອຍນຳແດ່. ຮຽບຮ້ອຍ ຮຽບຮ້ອຍແລ້ວກໍຕິ. ເອີ ຮຽບຮ້ອຍແລ້ວກໍ ເອົ້າ ມີແຕ່ແນວໃດກໍແລ້ວແຕ່ພີ່ນ້ອງເອີຍເນາະ. ອັນນີ້ຄືເວົ້າພື້ນຄວາມຫຍັງວະ ຄວາມຝັນເນາະ ຫຼືວ່າຄວາມ ເຮົາຊື້ເຮົາກໍມີຄວາມຫວັງເນາະ ແມ່ນບໍ່ແຫຼະ? ເຮົາຊື້ເລກເຮົາກໍມີຄວາມຫວັງກັບອັນນັ້ນພີ່ນ້ອງເອີຍເນາະ. ໂອ້ຍ ມັນກໍ ນີ້ໆ ລົດເຕີຣີເພິ່ນກໍ ເຮົາກໍລອງສ່ຽງເບິ່ງນະ ມັນບໍ່ໄດ້ແລ້ວກໍຢ່າ ເພາະວ່າເຮົາກໍຊື້ກໍບໍ່ໄດ້ເບິດຫຼາຍນະ ຊື້ສ່ຳນີ້ແຫຼະພີ່ນ້ອງເອີຍ. ຍັງບໍ່ຮອດ 200 ໃຊ່ບໍ່? ບໍ່ຮອດໄດ້ເນາະ 70. ຮອດບໍ່? ເພາະວ່າເຮົາກໍບໍ່ໄດ້ຊື້ຕະຫຼອດດອກ ເພາະວ່າດົນໆພຸ້ນ ຈຶ່ງໄດ້ສ່ຽງເທື່ອໜຶ່ງ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍຂຶ້ນມາທາງບ້ານປ່າກ້ວຍ ພີ່ນ້ອງເອີຍ ກໍໄດ້ອັນ ກາຍໄປທາງນີ້ແດ່ເນາະ ໄດ້ຊື້ ເຄີຍຊື້ນຳລາວຢູ່ ທາງນ້ອງເພິ່ນກໍໄດ້ ເພິ່ນຢູ່ບ້ານຕາແຫຼວໃໝ່ເນາະ ເມືອງຈຳພອນ ພີ່ນ້ອງເອີຍ. ຂຶ້ນກັບເມືອງຊົນ ເອີຍ ເມືອງຈຳພອນຄືເກົ່າ ເຂດນີ້ເນາະ ແຂວງສະຫວັນນະເຂດ. ໂດຍ ໄປຊະ ຂໍຕົວລຳລາໄປກ່ອນເນາະ ລາໄປກ່ອນ ພີ່ນ້ອງເອີຍເນາະ. ເອົາ ລຸ້ນກັນເນາະ ມັນມາເຮງໆ ປັງໆ ເນາະ ເຮງເດີພີ່ນ້ອງເດີ. ຄັນຖືກນີ້ຊິໄປຍູ້ໃສ່ລົດເບິດ ບໍ່ຄິດ ເບິດເລີຍບໍ່? ເບິດເລີຍ. ເອົາ ຊັ້ນນະ ຂ້ອຍຈະໃຫ້ຊຸມເຈົ້າໜ້ອຍ. ເອີ ວ່າຈະເອົາໄປ ເຫັນວ່າໂປະ ວ່າດຽວປິດເລີຍ. ແມ່ນໆ ປິດເລີຍເນາະ. ມັນຈຶ່ງບໍ່ມີແນວຄ້າງຄາເນາະ. ແມ່ນ ໄປຊື້ຢູ່ ບໍ່ແມ່ນວ່າບໍ່ຊື້ດອກ ເພາະວ່າລາງເທື່ອລາງທີດວງເຮົາເຂົ້າກະໜີ້ເຮົາກະເບິດໄວ ແຕ່ວ່າເຮົາກະບໍ່ໄດ້ຊື້ແບບຈົນເບິດຈົນຂອດ ພີ່ນ້ອງເນາະ ມີກຳນົດ ມີກຳນົດເນາະ. ໂດຍ ໄປຊະເນາະ ເດີນທາງກັບກ່ອນ ພີ່ນ້ອງເອີຍ. ສະບາຍດີເດີ ພີ່ນ້ອງເດີ ສະບາຍດີ ສະບາຍດີ.